ດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ພົບພໍ້ກັບຊ່ອງເກມໄລແຊນແນວມື້ນີ້. ມື້ນີ້ພາພີ່ພານ້ອງມາກິນໝູກະທະພີ່ນ້ອງ ເນື່ອງຈາກໂອກາດວ່າບໍ່ໄດ້ພໍ້ໝູ່ຫຼາຍເນາະ ຫຼາຍເດືອນ ປະມານ 3-4 ເດືອນພຸ້ນແຫຼະ. ໝູ່ທີມງານເຮັດງານນຳກັນແຫຼະທຸກຄົນ ແຕ່ວ່າບໍ່ໄດ້ເຫັນກັນດົນ ກໍເລີຍວ່ານັດກັນມາກິນໝູກະທະມື້ນີ້. ດຽວໄປເບິ່ງບັນຍາກາດນຳກັນທຸກຄົນເນາະ. ນີ້ກໍຄືສຸດຫຼໍ່ ເລີຍວ່າມາຊ້າກວ່າໝູ່ທຸກຄົນ. ຫຼໍ່ແຮງ. ອັນນີ້ກໍທີມງານເນາະ ເບິ່ງທີມງານຕິເນາະ. ດຽວໄປເບິ່ງບັນຍາກາດຕອນກິນກັນເນາະທຸກຄົນເນາະ. ບັນຍາກາດທີມງານຂ້ອຍປະມານນີ້ ສຸດຫຼໍ່ຄົນນີ້ນີ້ ເອົາເລື່ອງນະນີ້ ເພິ່ນບໍ່ຄ່ອຍອອກໂຕງ່າຍໆເດ້ຄົນນີ້. ໂສດເດີ ໃຜສົນໃຈຕິດຕໍ່ໄດ້. ຄົນງາມເດ້ ໂສດເດີ ນີ້ກໍໂສດນະ. ໂສດເດີຄ່ະ ໂສດເດີຄ່ະ ໂສດເດີ. ຜູ້ໃດສົນໃຈກໍອິນບັອກຫາຂ້ອຍເດີ ຂ້ອຍໃຫ້ເຟສເອງ ເປັນຄົນໂສດນະ. ທີມງານນີ້ໂສດທຸກຄົນ. ຕອນນີ້ກຳລັງມາເບິ່ງ ທີມງານເຂົາມາເບິ່ງ ເພິ່ນຈະກິນມັນກໍງ່າຍໆເດ້ເນາະ. ຕອນນີ້ຊິຕີກັນແລ້ວທຸກຄົນເອີຍ ຍາດກັນຢູ່ນີ້ຊິຕີກັນແລ້ວນີ້ ຍາດກັນແລ້ວພີ່ນ້ອງ. ເອົາ ຂໍສຳພາດໜ່ອຍ ຂໍສຳພາດໜ່ອຍ ຫຼັງຈາກທີ່ເຈົ້າກິນໝູກະທະແລ້ວ ເຈົ້າຊິໄປໃສ? ບໍ່ ຂໍສຳພາດໜ່ອຍ. ໄອ້ຜູ້ນີ້ຫັ້ນ ຂໍໃຫ້ເຂົາເມືອກໍໄດ້ເດ້ນີ້ ບໍ່ ຂໍໃຫ້ເຂົາເມືອກໍໄດ້ເດ້ນີ້ ຜູ້ນີ້. ຮະ ງຶກຫົວແລ້ວເດີ ເບິ່ງເດີ ເບິ່ງຊ່ອຍກັນເດີ ເປັນພະຍານຊ່ອຍກັນເດີ. ເອົາໄປລອງມາໃຫ້ໃໝ່ເທື່ອ ເອົາມີແຕ່ກະສອບ. ຄົນນີ້ນີ້ກິນເກັ່ງໂພດດອກ ເບິດແລ້ວຂອງເຂົາມື້ນີ້. ໂອເຄທຸກຄົນ ສະຫຼຸບແລ້ວກະແຍກກັນກິນກັບໝູ່ເນາະ ໝູ່ກິນບຸບເຟ ເຮົາມາກິນເປັນກິໂລເນາະທຸກຄົນເນາະ. ເຮົາກະຊິແຍກມາກິນເປັນກິໂລ. ມາທຸກຄົນເດີ ຕອນແລກກໍວ່າຊິກິນນຳກັນແຫຼະທຸກຄົນເດີ ແຕ່ວ່າໜີຮ້ານປະຈຳບໍ່ໄດ້ເນາະ ເຂົາກິນບຸບເຟ ເຮົາກໍມາກິນເປັນກິໂລເນາະ ເພາະວ່າຮ້ານນີ້ເປັນຮ້ານປະຈຳນະທຸກຄົນ ມາຍາມໃດກໍຕ້ອງແວະໆເນາະ ບໍ່ເຄີຍອອກຈາກຮ້ານ. ຮູ້ສຶກວ່າຮ້ານນີ້ໂອເຄດີທຸກຄົນ ກຳລັງລົງມືທຸກຄົນ. ມາເດີ ມາເດີ ແຊບໆນຳກັນເດີມື້ນີ້ເດີ. ມີນ້ຳຈິ້ມທຸກຄົນ ແຊບແນ່ນອນນະ. ຮ້ານປະຈຳອັນນີ້ກິນຫຼາຍ ກິນຕະຫຼອດ ມານີ້ທີໃດກໍກິນຕະຫຼອດ ຄືຈະປ່ຽນຮ້ານ. ແຊບໆເດີທຸກຄົນເດີ ຂໍໂຕໄປກິນກ່ອນບາດນີ້ເນາະ. ມາເດີ ແຊບໆນຳກັນເດີ. ໃສ່ເຍີະພີ່ນ້ອງ ເຍີະເລີຍ. ມາ ຄຳແລກທຸກຄົນ ແຊບນະ. ຕອນແລກວ່າຈະໄປກິນນຳກັນເນາະ ທີ່ຕົກລົງບໍ່ເຂົ້າກັນ ເລີຍແຍກກັນມາກິນ. ຈັກໜ້ອຍກໍຊິໄປຫາກັນຄືເກົ່າແລ້ວເນາະ. ມາ ແຊບນຳກັນທຸກຄົນ. ໝຶກກອບນະ. ຢ້ຽມເລີຍທຸກຄົນ. ໝຶກກອບເລີຍ.